ໂຕຕັ້ງຫັ້ນເນາະ ມັນຕ້ອງອວຍເຂົ້າໃນ. ຢູ່ໃນພີ້ບໍ່? ແມ່ນ ມັນຕ້ອງອວຍເຂົ້າຊິ ແມ່ນ. ໃຫ້ມັນຢູ່ ມັນຕິດແດນໂພດຫັ້ນນະເນາະ. ແມ່ນ ມັນດື້ໆໄໝ ເນາະ. ເສັ້ນລະ 40 ເສັ້ນລະ 45 ບໍ່? ໃສ ແມັດໜຶ່ງຄືສັ້ນ ແມັດໜຶ່ງຄືສັ້ນແທ້ພີ່ນ້ອງເອີຍເນາະ ສັ້ນໆໜຶ່ງເດ້ນີ້ ບໍ່ໄດ້ອັນນ່າຍາວປານໃດເດ້ນີ້. ເອົາ ພໍດີວ່ານີ້ແຫຼະພີ່ນ້ອງເອີຍເນາະ ວ່າຊິມາເຮັດໃຫ້ມັນແລ້ວມັນທົ່ວເນາະ ເພາະວ່າໃກ້ວັນທີ່ຊິຂຶ້ນເຮືອນຂຶ້ນຊານແລ້ວພີ່ນ້ອງເອີຍ ເພາະວ່າຊິໄດ້ໃຫ້ເພິ່ນຂະຫຍັບຂະຫຍາຍ ຫຼືວ່າທຳຄວາມສະອາດເນາະ ຖົມອັນນີ້ອັນນັ້ນ ມັນຈະໄດ້ກວ້າງ ຈະໄດ້ແປນເນາະ. ແຕ່ວ່າພີ່ນ້ອງເອີຍ ຕິດຢູ່ບ່ອນດຽວຫັ້ນແຫຼະພີ່ນ້ອງເອີຍເນາະ. ທາງເຈົ້າຂອງລາວນະບໍ່ຢູ່ພີ່ນ້ອງ ຈັກລາວໄປໃສເນາະ ລາວບໍ່ຄ່ອຍຢູ່ພີ່ນ້ອງເອີຍເນາະ. ເອົາ ມື້ນີ້ກໍທາງນັ້ນເພິ່ນກໍມາອັນນ່າ ເຂົ້ານ້ຳປະປາ ກຳລັງເອົາທໍ່ມາເນາະ ສ່ວນທາງນີ້ກຳລັງມອບເຂົ້າມອບຂອງໃຫ້ ເປັນເຂົ້າສານ ແລ້ວກໍເປັນເງິນໃຫ້ໄປຊື້ໝູຮ້ອງອີກໆມາ ນີ້ແຫຼະ ຂຶ້ນເຮືອນຂຶ້ນຊານໃໝ່ພີ່ນ້ອງເອີຍເນາະ. ທໍ່ປະປາເນາະ ກຳລັງຈວດຈາດເລີຍພີ່ນ້ອງເອີຍ. ຕັ້ງຢູ່ນີ້ເນາະ ດອກເຕີເນາະ. ຈັ່ງວ່າຄືຊິແມ່ນຢູ່ນີ້ແຫຼະ ກອກນີ້ຢູ່ນີ້ເນາະ. ແມ່ນ ຕາມເພິ່ນວ່າດອກວ່າ ເຮົາກໍບໍ່ຮູ້ຄືກັນເນາະ. ເອົາ ກ່ອນອື່ນກະສະບາຍດີເດີພີ່ນ້ອງເນາະ ສະບາຍດີ ແລະ ສະຫວັດດີພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ເອົາ ພົບພໍ້ກັນຄືເກົ່າຄືເດີມເນາະ. ລົງໄປພຸ້ນກະ ໂອ້ ບໍ່ຢູ່ຈັກຄົນພີ່ນ້ອງເອີຍ ທາງເຮືອນສາວຫົວເພິ່ນກໍໄດ້ເນາະ ວ່າຊິໄປເອົາໝໍ້ກະທະໄປຄືນທາງເຈົ້າຂອງຮ້ານເພິ່ນພີ່ນ້ອງເອີຍເນາະ. ບໍ່ຢູ່ຊ້ຳ ບໍ່ຢູ່ຈັກຄົນເລີຍພີ່ນ້ອງເອີຍເນາະ. ມີແຕ່ວ່າເບິ່ງຊ່າງເພິ່ນດຳເນີນການເລື່ອງນ້ຳປະປາ ແລ້ວກໍຈັ່ງມາວັດແທກເບິ່ງນຳກັນເນາະ ວ່າສັ້ນຍາວເທົ່າໃດພີ່ນ້ອງເອີຍ. ມາກໍຈວດໆໆໆໂລດເນາະ. ແທກທາງບໍ່? ແທກທາງ ສ່ອງກ້ອງ ສ່ອງກ້ອງກ່ອນ. ໂອ້ ແບບມາບໍ່ຮອດ 10 ນາທີດອກເຮັດນີ້ເນາະ. ເອີ ຂຸດແລ້ວ ແລ້ວ ເນາະ ຄືບໍ່ຂຸດ ຄືບໍ່ ຄື ກົງເຕີເກົ່າ ບໍ່ ຍັງບໍ່ມາທັນມາແຕ່ແຂວງ. ບັດແລ້ວຊິມາ ເກົ່າໃຫ້ແລ້ວ ບັດແລ້ວຊິມາປ່ຽນບໍ່? ເອົ້າ ແນວມັນແຫຼະ. ເອີ ຄິດວ່າເອົາຕົວເກົ່າໃຫ້ເລີຍບໍ່ໄດ້ເນາະ. ບໍ່ໄດ້ ຄືຊຸດກ່ອນຫັ້ນແຫຼະ ຄືເວົ້າຊຸດກ່ອນ. ໂດຍ ອໍ ມີແຕ່ຕໍ່ໆໆ ວາງທໍ່ ສະບາຍເນາະ. ມາກໍບໍ່ໄດ້ລີລົງລີລາຫຍັງ ມີຕັດຈວດຈວດໃສ່ໂລດ. ອັນນີ້ນີ້ເຮົາໄປຊື້ທົ່ວໄປບໍ່ມີບໍ່ນີ້? ກໍມີຫັ້ນແຫຼະ ມີ ແຕ່ມັນບໍ່ໄດ້ມາ ອັນມັນບໍ່ໃຫ້ດອກ. ຮະ? ບໍ່ໄດ້ມາດຕະຖານນີ້. ບໍ່ ມັນຕ້ອງບໍລິສັດຊື້ຈຶ່ງໄດ້. ອໍ ແບບເຄື່ອງເຈົ້າຢາກຕໍ່ໄປທາງໜ້າ ກອກເກິກ ຊື້ເອງໄດ້. ແບບຜ່ານເຄົາເຕີ ແລະ ຜ່ານທາງຫຼັງເຄົາເຕີໄດ້ໝົດນະ. ແຕ່ວ່າຢູ່ໜ້ານີ້ບໍ່ໄດ້. ບໍ່ໄດ້ ຢູ່ໜ້າ ຢູ່ໜ້າຖືກໄໝແລ້ວ ຢູ່ໜ້າ. ຄືແບບເກົ່າເດີ ຄືແບບເກົ່າຫັ້ນແຫຼະ ແລ້ວກໍປ່ຽນໃຫ້ເນາະ. ເອີ ກໍແບບນັ້ນ. ໂດຍ ໂດຍ ເຮົາຕິດຕັ້ງແລ້ວ ເຮົາກໍສົ່ງໂດຍວີໄປແລ້ວກໍ ໂດຍ ໂດຍ ເວົ້າງ່າຍ ກົງເຕີໃໝ່ນະມັນ ເວົ້າງ່າຍຄືສົມມຸດວ່າ ໃຊ້ເວລາ ຕົວນີ້ຫາໃຊ້ໄປກ່ອນໂລດ. ບໍ່ໄດ້ເສຍເງິນດອກຕົວນີ້ ໄດ້ໃຊ້ສ່ຳໃດເດ້ຫຼັງ. ໂດຍ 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 ມາເກັບແຕ່ຫຼັງນີ້ໄດ້ເງິນ 10 ປາຍພັນກີບ 15,000 ກີບ. ໂດຍ ໂດຍ ສູງສຸດໄດ້ 15 ນະ. ຊ່ຳຊິໃຊ້ເນາະ. ເພາະເວົ້າງ່າຍຄືເຮົາໄປຊື້ເອງມາເຮັດນີ້ບໍ່ໄດ້ເນາະ ເນາະ. ບໍ່ໄດ້. ເອີ ແຕ່ວ່າຄັນແຍກອີກກົງເຕີໜຶ່ງກໍໄດ້ ແຍກໄປເລີຍຕ່າງຫາກ ແຍກ ແຍກທາງຫຼັງເດ້. ເວົ້າງ່າຍຄືມາ ຕັ້ງແບບນີ້ແລ້ວແຍກໄປພຸ້ນ ໄປໃສ່ເຮືອນຫຼັງນັ້ນ. ຄັນວ່າເຮົາມາຕໍ່ປຸບຢູ່ນີ້ບໍ່ໄດ້. ບໍ່ໄດ້. ຕາມລະບົບເດ້ ຕາມລະບົບບໍ່? ຄຸ້ມຄອງກັນບໍ່ໄດ້ແລ້ວ ຄັນເຈົ້າ ຫຼິ້ນລະບົບບໍ່ໄດ້ເດ້. ເອີ ລະບົບນີ້ ລະບົບໃໝ່ເດ້ຕົວນີ້ເນາະ. ຕໍ່ທາງຫຼັງເສັດໂລດນະ. ເອີ ແທ້ກໍບໍ່ໄດ້ມີຫຍັງເດ້ ດອກ ເນາະ. ຈັກມັນມີຫຍັງຢູ່ໃນນີ້ນະ ເນາະ ຈັກມັນ ແບບວ່າແຮງດັນໝູນນີ້ ຕິວໆໆໆໆ ນະ ເວລາເປີດເນາະ. ເອົາ ເລັ່ງໆໆ ພີ່ນ້ອງເອີຍ ພໍດີແຫຼະ ຂຶ້ນເຮືອນຂຶ້ນຊານເນາະ. ຂຶ້ນເຮືອນຂຶ້ນຊານກໍຈັ່ງໄດ້ມີນ້ຳເນາະ. ໃກ້ເດ້ນີ້ ຂຶ້ນເຮືອນເຮົາເລີຍ. ໄຄລອກທໍ່ມັນເຮົາດັດໄດ້ເນາະ ມັນຄົດກັນເນາະ. ມັນຄົດກໍດັດໄດ້ພີ່ນ້ອງເອີຍ ມີແຕ່ວ່ານີ້ແຫຼະ ດັດໄປ. ເພາະວ່າຊິຖ້າກູເຕີໃໝ່ມາ ໂອ້ ມັນກໍລະດັບສີ່ຫ້າມື້ພຸ້ນແລ້ວນະ ຊຸມເຈົ້າ ແນວນີ້ແຫຼະເນາະ ເອົາໃຫ້ ພໍ ໂດຍ ເຮັດໂລດແຫຼະ ມັນບໍ່ເປັນຫຍັງດອກເນາະ. ຢ້ານວ່າ ເອົາກູເຕີເກົ່າມາ ເພາະວ່າສົ່ງໄປຜູ້ນັ້ນຜູ້ນີ້ເອົາ ເວົ້າຈະແຈ້ງເລີຍ. ເຮົາກໍແຈ້ງໄວ້ກ່ອນ ຖືກແລ້ວເນາະ. ແນວນັ້ນແຫຼະ. ດຽວຊິວ່າ ຕາມຫຼັກການມັນກະຖ້າກູເຕີມາພຸ້ນແຫຼະ. ມັນກໍໄດ້ລໍຫັ້ນແຫຼະ ວ່າຊັ້ນຊະ. ໂດຍ. ຈາກ 8 ມື້ ຫຼືວ່າ 9 ມື້ 10 ມື້ ກໍຖ້າຢູ່ຫັ້ນແຫຼະ ເພື່ອມາ ເພິ່ນເອົາມາແຕ່ແຂວງໃຫ້ເດ້. ແມ່ນລະວະ ອັນນີ້ ຜ້າມີບໍ່ ຜ້າ? ຜ້າ ຜ້າອີໂຕ້ ກ່ອນ ມີບໍ່ແຖວນັ້ນ? ເຢັນເນາະມື້ນີ້ເນາະ. ອາກາດໜາວ. ຈັກທໍ່ນີ້? ອັນນີ້ນະ ເອົາມາ 15 ຈັກມັນຊິເຫຼືອຈັກເສັ້ນແຫຼະ. ຈັກແມັດເສັ້ນໜຶ່ງ ຫ້າບໍ່ ຄືສີ່? 4 4 ແມັດ. ອັນນີ້ຕັດແລ້ວບໍ່ນີ້? ຍັງ ຍັງບໍ່ໄດ້ຕັດບໍ່? ຍັງ ເດ້ ຕົວຕັດ 4 ແມັດບໍ່ນີ້? ໂອ້ 4 ແມັດໄດ້ແຕ່ຕອນນີ້ເນາະ. ນີ້ເດ້ ໂອ້ 4 ແມັດ ກໍລັກສູງກວ່ານະ ພື້ນລາວ ກິດິດ ນີ້ 4 ແມັດ. ຄວາມຍາວ 4 ແມັດ. ເອີ ນີ້ ບໍ່ ສັ້ນກວ່າ ສັ້ນກວ່າບໍ່? ເນາະ ເອົາມາ 15 ເຊັນ. ດຽວ ມິເຕີນະຢູ່ໃນດິນແດນພຸ້ນເດີ. ດິນໃດ? ຝັ່ງໃນພຸ້ນ. ບໍ່ແມ່ນດິນລາວບໍ່ນີ້? ບໍ່ແມ່ນຕົວນີ້ນະ ເອົາຝັ່ງໃນພຸ້ນ. ພີ້ ດິນລາວນີ້ ຢູ່ໃນ ແມ່ນໆ ລືມບອກລາວ. ເອົາໃສ່ຂ້າງໆນີ້ກໍໄດ້ ມຸມນີ້ກໍໄດ້ນີ້. ອັນນີ້ແດນ ອັນນີ້ຫຼັກແດນທາງໃນພີ້ນະ. ເຂົ້າເລີຍຕົ້ນມະມ່ວງເຂົາເນາະ. ແມ່ນໆ ໃຫ້ມັນຢູ່ຮິມນີ້ກໍໄດ້ນະນີ້. ພີ້ແລ້ວ ເອົາໄປພີ້ບໍ່? ມັນບໍ່ແມ່ນວ່າພີ້ໃນ ບໍ່ໃນຈ້ະ ເນາະ. ໂດຍໆ ບໍ່ໄດ້ເອົາມາຂຸດໃໝ່ອີກແລ້ວ ຂຸດໃໝ່ນະ ແປງໃໝ່ແລ້ວ. ເອົາຈົກເນາະ ເອົາແປງໃໝ່. ນີ້ຂຸດເຂົ້າມາຮອດພີ້ໂລດນະ ນີ້ນະ. ເອົາມານີ້ໂລດບໍ່ ນີ້ ເອົາມາຮອດນີ້ໂລດນະ ນີ້ ນີ້ ເນາະ ເອົາດິນຕົວນີ້ເຮົາສະ ເນາະ. ຈັກຢູ່ໃສໝາກຈົກບໍ່? ຈັກຜູ້ ລາວຂຸດເຊົ້ານີ້. ເພາະວ່າໃຫ້ມັນຢູ່ຮົ່ມພູມ່ວງຊະ. ເອົາຕົວນີ້ມັນໃຫຍ່ມາແລ້ວ ມັນບົກກິນໝາກພໍດີ. ຫົດໝາກເລີຍນະເນາະ. ອັນວ່າໃບນີ້ຕ້ອງມີແມ່ນບໍ່ພໍ່? ໃບຫຍັງເກາະ ຄືເຈົ້ານັ້ນ ໃບຕັດ ໃບຕັດມັນມາ. ຈຸເຈົ້າເວົ້າກໍໄດ້ດອກວະ. ເອົາ ກໍ ມັນບໍ່ ຈຸເຈົ້າລະວ່າ. ມັນມີໃບ ເພາະວ່າອັນໃບຫຍັງກໍຄືເຮືອນສາວເພັດນະ ເຈົ້າເຮັດໃຫ້ ຂໍອະນຸຍາດ ໃບຂໍອະນຸຍາດ ຖືກຕ້ອງ. ຜິດກັນມາໜ້າ ບໍ່ມີບັນຫາດອກນະ. ກັນໄວ້ ມາຕໍ່ນຳໃຜນຳໃຜຕິ. ເຄີຍມີແລ້ວເດ້ຜ່ານມາ. ມັນແລ້ວ ເອົາໂລດ ບັດຜິດກັນ ເອົາໃຫ້ກູດຽວນີ້ ຂ້ອຍເຈີມາແລ້ວ. ມັນຍາກເດ້ເນາະ. ເອົາ ມັນຍາກແລ້ວ ມັນມີລາຍລັກອັກສອນກັນ. ເອົາເຈືອມາພີ້ກ່ອນລະ. ໄປ ໄປເນາະ. ອ່ະ ຮຽບຮ້ອຍເນາະ. ສະບາຍດີ. ເອົາ ສະບາຍດີ ສະບາຍດີເນາະ. ສະບາຍດີພີ່ນ້ອງ. ສະບາຍດີເນາະ ທາງບ່າວບຸນ ສາລະວັນເນາະ. ບຸນບ້ານປ່າ ເນາະ ສະບາຍດີ ທາງອາຈານລາວເນາະ ໄດ້ຫຍັງມາໃຫ້? ໄດ້ເຂົ້າມາໃຫ້ໜຶ່ງກະສອບ ກັບເງິນຫັ້ນແຫຼະ ທີ່ເວົ້າໄວ້ຫັ້ນແຫຼະ. ອັນໄປຊື້ໝູອີກໆບໍ່? ໂດຍ ໄປຊື້ໝູອີກໆ. ໂອ້ ເອົາ ດີແລ້ວຊັ້ນເນາະ ກໍຖືວ່າບໍ່ມີຫຍັງເລີຍຊັ້ນເນາະ. ເຂົ້າກໍໄດ້ເດ້ ເຂົ້າກໍໄດ້ແລ້ວ ໜຶ່ງກະສອບເລີຍ ສ່ຳຊິກິນແຫຼະ. ປາເດ້ ປາກໍຄືວ່າມີບໍ່? ປາກໍມີແລ້ວ ໃຫ້ລາວໄປນີ້ແຫຼະ ບໍລິຫານເອົາ. ລາວວ່າລາວຊິຊື້ປາຊື້ຫຍັງ. ໝູກໍ ໂດຍໆ ຄືຊິໄດ້ແລ້ວແຫຼະ ໝູກໍໄດ້. ມີແຕ່ ແລະ ມື້ອື່ນລາວວ່າລາວຊິເດີນທາງເດ້. ລາວຊິເດີນທາງໄປບ້ານພໍ່ເຖົ້າລາວພຸ້ນ. ໄປເອົາພໍ່ເຖົ້າ. ບໍ່ແລ້ວ ລາວຊິໄປເບິ່ງໝູຢູ່ພຸ້ນ. ໂອ້ ໄປນຳເດ້ຊັ້ນ ໄປເນາະ ໄປແລ້ວ ໄປນຳລາວ. ໄປເອົາໝູກ່ອນເນາະ. ບໍ່ໄປບໍ່? ຍອມ. ບໍ່ ຂ້ອຍເວົ້າຊື່ເນາະ ຂ້ອຍຮູ້ຢູ່ເນາະ. ສະບາຍດີ ສະບາຍດີເນາະ. ຊິມີນ້ຳແລ້ວເນາະ. ໂດຍ ຊິມີນ້ຳໃຊ້ແລ້ວບາດນີ້. ໂດຍ ເອົາລະ ບາດນີ້ບໍ່ໄດ້ຍາກແລ້ວ. ເອົາລະ ເອົາລະ ພີ່ນ້ອງເອີຍ ມີນ້ຳມີໃນໃຊ້ລະ. ເອົາ ດຽວໃຫ້ເພິ່ນແລ້ວທາງນີ້ກ່ອນ ດຽວເຮົາຈັ່ງວັດດຶງທາງນີ້ ພີ່ນ້ອງເອີຍເນາະ. ແຕ່ວ່າເຈົ້າຂອງເພິ່ນບໍ່ຢູ່ເວີຍເນາະ. ຍັງໄດ້ ລາວຢູ່ຢູ່ບໍ່ເຈີ? ພໍລາວຢູ່ຢູ່ບໍ່? ຈັກແລ້ວ ຄັນຖາມເມຍລາວ. ບໍ່ ກໍຖາມແລ້ວກີ້ນີ້ ບໍ່ຢູ່. ຢູ່ບໍ່? ລາວໄປ ທຳມະດານີ້ກໍໄດ້. ຄັນລາວຢູ່ກໍດຶງໄດ້ເດ້ນີ້. ປະມານບິດທາງນີ້ ປະມານຕັ້ງແຄ່ນີ້ເນາະ. ເປີດກອກໃສ່ຖັງ ເປີດກອກຂົ້ວໃສ່ນີ້ນະ. ໂດຍໆ ປະມານນີ້. ຄັນວ່ານັ້ນຈັ່ງຊື້ສາຍຢາງມາດຶງເອົາບັດນີ້ ຫຼືວ່າຈະຝັງທໍ່ໄປໃສ່ກອກໃໝ່ກໍຈັ່ງວ່າກັນອີກເທື່ອໜຶ່ງ. ກໍແລ້ວແຕ່ຜູ້ອັນຢາກໄດ້ດອກບາດນີ້. ແມ່ນ. ເພາະວ່ານີ້ມັນກະ ເຮີ້ຍ ມັນເຂົ້ານີ້ໄດ້ບາດ. ເຮັດຂອງຂ້ອຍເພແລ້ວບັດ. ໂອ້ຍ ມັນບໍ່ໝູນແລ້ວ. ຕາຍ. ໂອ້ ມັນຕ້ອງໃນນີ້ບໍ່? ບໍ່ແມ່ນ ມັນກັບໜ້າກັບຫຼັງ. ໂອ້ຍ ອັນນີ້ເອົາງານເຮືອນອາເຈືອງຄັ້ງແລກເດ້ນີ້. ອັນນີ້ລັບເມັດຂອງທາງແມ່ປ້າເພິ່ນ. ໂອ້ ນີ້ແຫຼະມາໃຫ້. ດຽວຊິມາດຶງເບິ່ງອີກແດ່ນີ້. ນີ້ໃຊ້ງານອີກເດ້ນີ້ເນາະ. ຫາກແຕ່ວ່າດຶງເບິ່ງຊື່ພີ່ນ້ອງ ບໍ່ຢູ່ເນາະ. ເອົາ ສະບາຍດີເດີເນາະ. ແມ່ນ. ດຶງອອກມານີ້ກໍຝັງຫຼັກໃໝ່ກັນ ໃຫ້ລາວເສຍຫຍ້າອັນນີ້ໂລດແຫຼະນີ້. ກ່ອນຊິຂຶ້ນເຮືອນນີ້. ໂອ້ ຈວດຈາດເນາະ ຕຳໂລດ ສະບາຍ. ມັນບໍ່ໄດ້ຕິດແຫຼນບໍ່ເຮີ້ຍ? ຕາມຈິງມັນຕ້ອງອວຍເຂົ້າພີ້ເດ້. ມັນບໍ່ຕິດແຫຼນບໍ່? ມັນຕັດແຫຼນໄດ້. ໃຫ້ນັກແຫຼນໂຕສູງໆຫັ້ນເດ້ ແມ່ນບໍ່? ບໍ່ແມ່ນ ໂຕຕັ້ງຫັ້ນເນາະ ມັນຕ້ອງອວຍເຂົ້າໃນ. ໄດ້ພີ້ບໍ່? ແມ່ນ ມັນຕ້ອງອວຍເຂົ້າຊິ ແມ່ນ. ໃຫ້ມັນຢູ່ ຢ່າມັນຕິດແດນໂພດຫັ້ນນະເນາະ. ແມ່ນ ມັນດື້ໆໄໝ ເດີໄປເດີ ໃນລົດບໍ່? ບໍ່ມີເດ້ ເດີໄປ ບໍ່ໄດ້ເອົາມາຕິ. ນີ້ນະ ໃຊ່ ເດີຕັດບໍ່? ບໍ່ໄດ້ໃຊ້ຫຍັງຕິນີ້. ເອົາເລີຍໂລດນະ ເຮັດໂລດ ລາວບານນັ້ນນັ້ນຊື່ໆດອກ. ມັນບໍ່ໄດ້ອອກງ່າຍດອກ ຈັກປີໃດ. ບານຫຍັງ ດອກໄມ້ບໍ່? ດອກໄມ້ບໍ່? ມັນບໍ່ທັນອອກດອກເນາະ. ໂລດ ເອົາເຂົ້າໃນພີ້ເນາະ. ເນາະ ນີ້ມິດເນາະ. ມິດຢູ່. ມິດບໍ່? ເອົາໂລດ ເພື່ອຄວາມຊົວເນາະ. ເພາະວ່າມັນດິນສຽງເດ້ ດິນສຽງນັ້ນ. ເພາະວ່າແບບຫັກເຂົ້ານີ້ໄດ້ບໍ່ຊັ້ນ? ຄັນຫັກເຂົ້ານີ້ ມັນກໍໄດ້. ຫັກເອົາເຂົ້ານີ້ເປັນຫຍັງ ຈາກນັ້ນມັນຕິດໜ້າບ້ານພຸ້ນ. ແມ່ນ ຫັກເຂົ້າໝ່ອງແດນນະ. ເມື່ອຍຕິ ເມື່ອຍນຳແນ່ລະຕິ. ຂຸດໄດ້ແລ້ວ. ແນວນີ້ ເບິ່ງ ເບິ່ງ ກໍວ່າ ໃຫ້ຂ້ອຍດ່າແທນບໍ່? ຮະ? ຕອນທີແລກນັ້ນຄິດວ່າມັນຢ້ານຫັກບໍ່ໄດ້. ໂອເຄຢູ່ດິ. ຢູ່ມີບາດຊີໄດ້ບັດ. ເອົາ ຂຸດອີກເຊົ້າ. ຫັກເຂົ້າໄປນີ້ຖືກແລ້ວນີ້. ແມ່ນ ຫັກເຂົ້ານີ້ນະ. ທີ່ວ່າໂຄ້ງໂອ້ ມັນຕິດເລີນນີ້ເນາະ. ລືມເບິ່ງ. ແມ່ນ ແລ້ວກໍ ເບິ່ງຊ່ອຍກັນ ແລ້ວກໍໃຫ້ກອກມາຕຳນີ້ໂລດ. ຫຼາຍຄົນຊ່ອຍກັນໄດ໋. ເຈົ້າແຫຼະເນາະ ໃຊ້ລາວຂຸດ. ອັນນີ້ໄປພໍ້ຜ້າຂີ້ລິ້ວຫໍ່ທອງຊ້ຳບາດນີ້. ລົງໄປຂ້າງໃນມີແຕ່ເພັນເພີດ. ຊອຍຈຸເລີຍ. ໂອ້ຍ ເພັນເພີດເດ້ນະ. ຂຸດມື້ເຊົ້ານີ້ກໍແຕກໂຄບໂລດເນາະ ຈຽງເນາະ. ກິນໝາກລະເບີດ. ກຳລັງຕິດຕັ້ງເນາະ ຄືວ່າ ຖ້າເຮົາຍ່າງມາເບິ່ງເທິງນີ້ກ່ອນ ເນາະ ນ້ຳຊິແຫ້ງປານໃດ. ຂອງນ້ອງ ມັນກໍສາຍດຽວກັນ ມັນກໍແຫ້ງຄືກັນຕິເນາະ ນ້ຳເນາະ ມັນກໍບໍ່ມີບັນຫາຫຍັງຕິ ນ້ຳສາຍດຽວ. ໂອ້ຍ ບໍ່ຕ້ອງໃຊ້ແຮງກໍໄດ້. ໃຊ້ແຮງຫຼາຍມັນເປືອງເນາະ. ບໍ່ ເຂົາບໍ່ໃຊ້ຮອດນັ້ນດອກ. ເວລາອັນນີ້ມັນຕ້ອງການແຮງນະ. ແຕ່ຫຼັງຄາເຮືອນ ພໍແຕ່ມີໃຫ້ນ້ຳເຂົາກໍພໍ. ເດືອນໜຶ່ງ 10 20 ພັນ 10 ພັນກີບນະ ງວດ 20 ຊ້ຳ ເດືອນລະແມັດກ້ອນ 2 ແມັດກ້ອນກໍໃຊ້. ສະບາຍ ຜັງຈຶກມາ ໂອເຄ ຖືກຕ້ອງເນາະ. ເສຍກັນເດີ. ອັນວ່າອັນນັ້ນບໍ່ມີບໍ່? ອັນລວດບໍ່ມີຫຍັງເນາະ? ເປັນລວດມັດ ລວດມັດ ຫຼືວ່າເຊືອກ. ເປີດ ເອົາລະພີ່ນ້ອງ ແຕກຄົບບາດນີ້ນະ ນ້ຳເນາະ ສະບາຍ. ໂອ້ຍ ເປັນຫວັດເປັນໄອເນາະ. ເຫຼົ້າຍີ່ປຸ່ນ ໃບນັ້ນບໍ່? ໃບເຊັນສັນຍາຈ້າງ ໃບຢັ້ງຢືນຂໍອະນຸຍາດຂໍນ້ຳເນາະ. ຄັບ ໂດຍ ຂໍຕັດ ມີເຈົ້າຂອງນ້ຳ ເຈົ້າຂອງນ້ຳຈາກນາງນັ້ນເນາະ. ຈາກນາງ ຂອງລາວ ນີ້ລາວ ລາວໄປເຊັນບາດ. ຂຽນໃຫ້ໄດ້ ອ້າຍຂຽນໃຫ້ລາວກໍໄດ້ ລາວໄປເຊັນໃນບ້ານ. ຕອນຂຽນໃຫ້ລາວຮູ້ນຳກັນ. ມີແຕ່ວ່າເຊັນຊື່ໆເນາະ. ມີແຕ່ເຊັນ ເຊັນ ຂຽນໃຫ້ ເອົາໄວ້ໃຫ້ລາວໃບໜຶ່ງ ຂ້ອຍເອົາເມືອແຂວງໃບໜຶ່ງ. ໂດຍ ເອົາ ເອົາ ຕັດອະນຸຍາດນຳໃຜ? ຊື່ໃຜ? ຊື່ອອນບໍ່? ນາງອອນ ນາງອອນ. ອອນ ນາງອອນ ຄົນເຂົ້າໃຫ້ເພິ່ນ. ສ່ວນມີແຕ່ສາຍນ້ຳເຂົ້າໃຫ້ເບິດນານີ້ນະ. ໄດ້ເຈົ້າແລ້ວເຂົາ. ຊັ້ນກໍບໍ່ມີນ້ຳໃຊ້ດອກພີ່ນ້ອງ ໃນແຖວນີ້ນະ. ແມ່ນເບິດເລີຍ. ນາງອອນເນາະ. ບໍ່ ຕອນຊຸມເຈົ້າຢູ່ແຫຼະ ເວົ້າງ່າຍໆ ແລ້ວ ແມ່ນ ແລ້ວເລີຍ. ແມ່ນ. ເຈົ້າໄປແລ້ວ ແລ້ວກໍຜິດກັນກໍຢ່າ ກໍມີເອກະສານ. ເຮັດຫຍັງບໍ່ໄດ້. ແມ່ນ ເຮົາເອົາເອກະສານຖືກຕ້ອງເອົາກໍພໍເນາະ. ເຈົ້າເປັນຄົນເຊັນສັນຍາ ເຊັນຍອມຮັບເດ້. ເວົ້າເພິ່ນຊິຮ້າຍຜິດກັນພຸ້ນ. ແມ່ນ ກັນໄວ້ດີກວ່າແກ້ເນາະ. ເຮົາມີຫຍັງຫຼັກຖານຫຍັງເຍະ ມັນງ່າຍ. ແມ່ນ. ເນາະ. ມັນເວົ້າຫຍັງມັນກໍ ເຮົາເອົາໂຕນີ້ມາເວົ້າກັນເນາະ. ແມ່ນ. ນີ້ແຫຼະນີ້ ຮຽບຮ້ອຍ ມີແຕ່ຈັກໜ່ອຍ. ໂອ້ ທໍ່ນ້ຳນີ້ເພິ່ນຫັກ ມັນກໍບໍ່ແຕກເນາະ ມັນໜຽວ ເປັນທໍ່ໜຽວ. ເອົາ ທາງນັ້ນກຳລັງເຊັນເນາະ. ອາເຈືອງ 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 ທ້າວອາເຈືອງ ນາງຮັງວ່າ. ອາຍຸເທົ່າໃດເນາະ? ອາຍຸຈັກປີນ້ອງເຈືອງ? ຄືໄດ້ຍິນວ່າມື້ນັ້ນວ່າ 20 21 22 ເນາະ. 20 ປາຍ ປະມານ 22 ກໍໄດ້ນະ. 22 10 ອາຊີບຄົນມັນ ມີລູກສອງຄົນ ຄົນທີສອງກຳລັງຊິອອກ. ສະຫວັນນະເຂດ ໃຫ້ໄປເຊັນໃນບ້ານ ຈົບ. ບາດນີ້ຂ້ອຍມາປ່ຽນຜູ້ເຕີກໍໄດ້ ຈຶ່ງມາເອົານຳລາວນະ. ໂດຍ. ສອງໃບເນາະ. ໃບໜຶ່ງເອົາມືແຂວງເດ້ ກໍເຮົາຕັດສາມຕາ ມັນຕ້ອງມີໃບອະນຸຍາດ. ຖືກຕ້ອງ ເປັນລາຍອັກສອນພີ່ນ້ອງ. ມາບໍ່ໄດ້ ລູກເນົ່າຕີກັນເດ້ຊະ. ໂອ້ ຕອນປູ ແມ່ນແລ້ວ. ບໍ່ໄດ້ໄດ໋ນີ້ ເຮັດໄວ້ ນີ້ ນີ້ ນີ້ໄວ້ເຊັນຮອດເມືອງແລ້ວ. ອອກກໍຜິດບັດນີ້ເນາະ. ວ່າຍາກໄດ໋. ຫຼັກການມັນແນວນັ້ນ ຊາວເພິ່ນກໍບໍ່ເຊັນໃຫ້ອີກທາງແຂວງກໍດີ. ນີ້ນະນີ້ ມາເຊັນ ມາເຊັນຮັບເອົາ. ໄປປູເອົາ ໃບຮັບຮອງເນາະ. ນາງອອນ ໃບຮັບຮອງ ໃບຂຶ້ນ ໃບຢັ້ງຢືນ ຢືນໃບຂຶ້ນ ນ້ຳປະປາ ຂໍອະນຸຍາດ ທ້າວເຈືອງ ນ້ຳ ທໍ່ນ້ຳ ທ້າວເຈືອງນາງຮັງ. ແກເພິ່ນຂຽນໃຫ້ ແລ້ວກໍໃຫ້ນ້ອງເຈືອງໄປເຊັນໃນບ້ານໄວ້ ເຊັນໃນບ້ານໄວ້ ແລ້ວກໍເອົາມາໄວ້ຢູ່ເຮືອນ. ຢ່າບອກວ່າໃນບ້ານອັນລາຍເຊັນຂີ້ກະເດືອນນະ. ແມ່ນອີ່ຫຼີ. ກໍເມື່ອຍນຳໄດ້ ຂ້ອຍອັນໃນບ້ານລາຍເຊັນຂີ້ກະເດືອນນະ. ລາຍເຊັນຂີ້ກະເດືອນກໍລາວກໍ ຂັງເດ້ເນາະ. ລາຍເຊັນເຈົ້າຕົວນີ້ ນີ້ ເລີຍ ລາຍເຊັນເຈົ້ານີ້ ລາຍເຊັນຜູ້ຮ້ອງຂໍນີ້ ເຈົ້ານີ້. ບັດນີ້ໄປເຈົ້າກໍເຊັນຜູ້ນັ້ນ ແລ້ວບັດນີ້ເຊັນໃນບ້ານ ປະໄວ້ເຮືອນກໍໄດ້. ອັນນີ້ໄວ້ ເຊັນຕົວນີ້ ມື້ໃດກໍໄດ້. ອັນນີ້ນ້ອງອອນ ອັນນີ້ໃນບ້ານ. ຕົວແລກ ປະໄວ້ເຮືອນ ບັດຂ້ອຍມາ ບັດຂ້ອຍມາປ່ຽນຂອງເຕີ ນ້ອງອອນ ອັນນີ້ຂອງເຈົ້າ. ບັດຂ້ອຍເອົາຂອງເຕີໃໝ່ມາໃສ່ໃຫ້ເຈົ້າ. ລາຍເຊັນດູຂອງໝໍເຈືອງ. ເຊັນເລີຍນ້ອງເຈືອງ ເຊັນ ເລີຍ ເຊັນໂລດເຈືອງ ເຈົ້ານະ ຜູ້ຮ້ອງຂໍຫັ້ນເດ້. ຊື່ເຈົ້າ ຫຼືວ່າເຈົ້າມີລາຍເຊັນ. ທີ 6 ວັນທີ 6 ເດືອນ 1 ເນາະ. 26 ນີ້ ເອົາ ເຊັນ ສອງໃບ ມີສອງ ໃບໜຶ່ງໃຫ້ກັບປ້າເຈືອງເອົາໄວ້ ໃບໜຶ່ງອ້າຍເອົາເມືອແຂວງ. ເອົາເລີຍ ອັນນີ້ຂຶ້ນແລ້ວບາດນີ້. ລືມບໍ່ ລືມ 2025 ບາດນີ້. ບໍ່ ອ້າຍເຖົ້າໄປອີກປີໜຶ່ງແລ້ວໄດ໋. ເດ້ເຈົ້ານີ້ ລາຍເຊັນຜູ້ຮ້ອງຂໍ ເຈົ້າຂຽນ ໃຫ້ລອງດູ ເຊັນໂລດ ຂີ້ກະເດືອນບໍ່? ຢ່າເດ້ ໂອ້ ມ.4 ເດ້ ມ.4 ເຮັດແຕກຕັ້ມ ປຶບ ໂອ້ ປໍ ໄປເຊັນຍັບ ໂອ້ ໂອ້ ໂທ້ ໄປລຸ່ມອີກ ໄປລຸ່ມອີກ ໄປໜຶ່ງ ໂອ້ ຄືເກົ່າຢູ່ບໍ່ບາດ ເອົາເບິ່ງ ເບິ່ງ ເອົາ ເອົາ ປຶບ ເຮີ້ຍ ເປັນນາຍບ້ານໄດ້ເດ້ນີ້ ໂອ້ ລາຍເຊັນງາມເນາະ ໂອ້ ໂອ້ ຕົບມື ຕົບມື ໂອ້ ບໍ່ທຳມະດາເດ້ ຂ້ອຍຍັງບໍ່ໄດ້ໄດ້ເດ້ ຢ່າເວົ້າໃຫ້ເດີ ເອີ ເນາະ ເຊັນຄັກເດ້ ເອີ ຢ່າປະໝາດເດ້ພີ່ນ້ອງເອີຍ ໄປ ເຮົາໄປຫານ້ອງອອນບາດນີ້ ຍອມແລ້ວຂ້ອຍນະ ພໍ່ເພິ່ນກ່ອນ ໄປໃຫ້ນ້ອງອອນ ຂະໜາດຂ້ອຍແທ້ຍັງບໍ່ມີລາຍເຊັນ ໂອ້ ຄັກໆ ຜ່ານ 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 ກໍຄືວ່າແຫຼະ ເພິ່ນຮຽນຈົບເນາະ ຄືເຈົ້າກໍໄດ້ເນາະ ເຈົ້າເນາະ ໄດ້ຢູ່ ຂ້ອຍບໍ່ຄ່ອຍໄດ້ເຊັນເດ້ ມີແຕ່ເຊັນລາຍຊື່ແລ້ວ ຂອງຂ້ອຍຂຽນຊື່ເອົາບໍ່ໄດ້ ໂຕມັນບໍ່ໄດ້ຄືເກົ່າຈັກເທື່ອ ຂ້າມດ່ານບໍ່ໄດ້ ໂດດຂຽນເອົາງອດແງດໄວ້ເນາະ ຂ້າມດ່ານຢູ່ໝ່ອງອັນວ່າລາວນະ ຂ້ອຍກົດມື້ນັ້ນຈົນເມື່ອຍ ເພື່ອຊິໄດ້ ຈົນເອີ້ນຕຳຫຼວດມັນມາກົດໃຫ້ ມັນຢາກຈັ່ງໃດ ຍາກເນາະ ແມ່ນ ຍາກ ເຊັນຊື່ເຮົາແລ້ວກໍແລ້ວ ປະຊາຊົນທຳມະດາ ມັນກະທົມຫາບັດ ຈັກໜ້ອຍ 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 ໃຈເຢັນ ໄດ້ບໍ່? ໃກ້ແລ້ວ ໃກ້ແລ້ວເນາະ ເອົາ ສັກພັກໜຶ່ງພີ່ນ້ອງເອີຍ ໂອ້ຍ ແຕກຈ້າເນາະ ແຕກຈ້າ ໂອ້ ໂອ້ ໃຫ້ຄືຕໍ່ໄວ້ແທ້ນະ ຕາຍ ຕົກເຂົ້າກັບ ຄືຂ້ອຍວ່າແລ້ວ ມັນຂຸດແລ້ວ ຕຳແລ້ວໂລດໄດ໋ ວ່າຈະມັນຖືກພູເທົ່ານັ້ນແລ້ວ ມັນອອກແລ້ວ ເນາະ ແຕກຈ້າ ດຽວມັນອອກໄວໂພດແລ້ວ ແລ້ວລຽບຮ້ອຍເນາະ ມີແຕ່ຖົມ ໜ້ອຍເອົາກອກເຂົ້າ ໂອ້ ຄັກໆໆ ນ້ຳແຕກແລ້ວ ນ້ຳແຕກແລ້ວ ນີ້ ຮຽບຮ້ອຍ ແລ້ວ ພີ່ນ້ອງເອີຍ ພໍດີເບິດ 14 ເຊັນ 14 ເຊັນເນາະ ເຊັນລະ 40 ເຊັນລະ 45 ຫວາ ໂອ້ ແຕກໂຄບມາບັດນີ້ ເຮີ ອັດບໍ່? ເຕະພະລັກມາ ຖອດເສື້ອມາລະ ມາ ມາແລ້ວ ເຈົ້າໄປເຊັນນຳນາຍບ້ານ ແລ້ວເຈົ້າປະໄວ້ໃນເຮືອນນີ້ ຂ້ອຍມາປ່ຽນກູເຕີໃໝ່ ແລ້ວຂ້ອຍຈຶ່ງມາເອົາ ຈຶ່ງມາເອົາໃບໜຶ່ງ ຈຶ່ງມາເອົາໃບໜຶ່ງເມືອ ພໍດີຢູ່ໄດ້ເນາະ 14 ເຊັນ 630 630 ແລະນຳບ່າວແວ່ນ ເທົ່າໃດກໍທັງເບິດ ບ່າວແວ່ນຢູ່ແລ້ວເນາະ ບ່າວແວ່ນບໍ່ໄດ້ 5 ລ້ານ 630 5,630,000 15 ເຊັນເດ້ ມັນເຫຼືອເດ້ ເຫຼືອກະຕັດມັນ ມັນເຫຼືອກະ ເຫຼືອນັ້ນເຮົາເອົາໄວ້ ເອົາໄວ້ ຕໍ່ ເອົາໄວ້ ບໍ່ໄດ້ ເພິ່ນໄລ່ແຕ່ 14 ເຊັນໄດ໋ ລາວໄລ່ແຕ່ 14 ລາວເອົາມາ 15 ເອົາມາ 15 ແຕ່ວ່າ ອັນນີ້ລາວ ງານນີ້ 14 ເຊັນ ລາວກໍເອົາຄືນອັນນີ້ນະ ເດ້ ມັນເຫຼືອ ແລ້ວເຮົາມັກຄົນມັກເຈົ້າຈິງ ເອົາລະ ເອົາຈັບກ້ອງ ຖ່າຍເງິນໃຫ້ພໍ່ລາວ 5 ລ້ານເນາະ ດຽວ 5,630,000 ເອົາຄິວອາມາ ໂອ້ຍ ໂອ້ຍເນາະ ແຮງດີເນາະ ອາບໂລດນະ ອາບເບິ່ງດູ ເຮັດນະ ເຈົ້າກໍເຮັດວຽກເດ້ເນາະ ເອົາໝໍນີ້ເຮັດຂີ້ດື້ແທ້ນີ້ ທັບຊິອາບຜູ້ນີ້ ທັບຊິອາບ ຈັກໜ້ອຍມັນໝູດຸດບໍ່ ໝູ ທັບຊິອາບ ນ້ອງພາລັກບາດນີ້ ຮຽບຮ້ອຍເນາະ ເປັນລູກຊາຍບໍ່? ລູກຊາຍເນາະ ລູກຊາຍ ໂອ້ ຊາຍກົກແຫຼະ ມາຢູ່ນຳ ບໍ່ ບ້ານເຮືອນຢູ່ບ້ານສະພານໃຕ້ພຸ້ນເດ້ ສະຫວັນນະເຂດ ສະຫວັນນະເຂດ ສະພານໃຕ້ ບ້ານໃສກໍ ສະພານໃຕ້ ສະພານໃຕ້ ເປັນຄົນສະຫວັນເດ້ເນາະ ມາແຕ່ສະຫວັນພຸ້ນນະ ສະຫວັນເບິດເດ້ ພະນັກງານນີ້ສະຫວັນເບິດເດ້ ເຈົ້າກໍມາແຕ່ສະຫວັນ ບ້ານສະພານໃຕ້ ຄອບຄົວຢູ່ພຸ້ນ ມາປະຈຳການຢູ່ພີ້ເດ້ ອໍ ບໍ່ໄດ້ແມ່ນວ່າອັນແບບວ່າທ່ຽວໄປທ່ຽວມາບໍ່? ກະທິດໜຶ່ງສອງທິດ ຫຼືວ່າມີວຽກມີງານເມືອລວມເມືອຫຍັງກໍເມືອຫັ້ນນະ. ປີ້ງຢຽບກ່ອນ ປີ້ງຢຽບລົງ ຂອງກາງກໍຢູ່ແຄມຂອງຫັ້ນເດ້ 5,630,000 ເນາະ ແມ່ນແຫຼະ ຕັ້ງໄວ້ນາແກ ອໍ ນາແກ ບ້ານນາແກເຂົ້າໄປທາງລະ ໂດຍ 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 ໂອ້ ນາແກ ໄປຊະໂນພຸ້ນລະເນາະ ຊະໂນ ເອົາ ໂອນເດີ ເອົາ ໂອນ ໂອນ ໂອນເນາະ ເອົາ ໂອນ ແລ້ວ ແລ້ວຮຽບຮ້ອຍເນາະ ເບິ່ງນຳກັນເນາະ ຫັ້ນ. ໂດຍ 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 ໂອເຄ ໂອເຄເນາະ. ໃຊ້ໂລດບາດນີ້ ເມື່ອມີຫຍັງແຕ່ນີ້ ເພື່ອກູເຕີໃໝ່ມາກໍຊິຫຼາຍມື້ເຕີບ. ໃຊ້ໂລດເນາະ. ເອີ ຈັບພ້ອມກັນເດີ ຈັບພ້ອມກັນ Happy Birthday ເດີ. ໄປໆ ໄດ້ນ້ຳໄດ້ໃນໃຊ້ແລ້ວພີ່ນ້ອງເອີຍເນາະ. ເອີ ກະລະມັງລູກເນາະ ໜຶ່ງ ໄດ້ ໜຶ່ງ ສອງ. ໂອ້ ແຕກຈາກລົງບາດ ແຮງເນາະ. ໂອ້ ແມ່ນແລ້ວ ຫາເງິນເສຍເດ້. ໂອ້ ເອົາ ດຽວຈັກໜ້ອຍ ຂອບໃຈທາງເອື້ອຍເພິ່ນກ່ອນ. ໄປຊະ ໃຫ້ທາງບ່າວຊຽງເພິ່ນນັ້ນກ່ອນ ບ່າວບຸນກໍຊິຂໍຈົບຄລິບໄວ້ຊ່ຳນີ້ກ່ອນເນາະ. ມັນຍືດຍາວແລ້ວພີ່ນ້ອງເອີຍເນາະ. ທາງພໍ່ລາວກໍບໍ່ຢູ່ເນາະ ຈັ່ງໃດເດ້ນີ້ພີ່ນ້ອງເອີຍເນາະ. ໄປ ຈັ່ງໃດກໍຕິດຕາມຮັບຊົມເບິ່ງນຳກັນເດີພີ່ນ້ອງເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ຫຼືວ່າ FC ທີ່ເຂົ້າມາຕິດຕາມ ແລະ ຮັບຊົມເນາະ. ໃກ້ແລ້ວພີ່ນ້ອງເອີຍ ໃກ້ມື້ໃກ້ວັນໄດ້ລະ ຂຶ້ນນອນເຮືອນໃໝ່ ຊິໄດ້ອຸ່ນຊຸຍໆເນາະ. ໄປ ໄປແລ້ວພີ່ນ້ອງ ສະບາຍດີເດີ ທາງພະອາຈານເນາະ. ໄປພີ່ນ້ອງ.